ອ້າວ ພີ່ນ້ອງເອີຍເນາະ ທາງວາລະກະເດີນທາງມາຮອດເຮືອນຮອດຊານເພິ່ນແລ້ວເນາະ ພີ່ນ້ອງເນາະ. ດຽວເຮົາຊິເຂົ້າໄປເບິ່ງ. ໂອ້ ພີ່ນ້ອງເອີຍ ເພິ່ນເຮັດຫຍັງກິນຢູ່ ເດັກນ້ອຍເພິ່ນເນາະ. ສົງໄສໄປຕາມແມ່ເນາະ ເມື່ອກີ້ນີ້ເຫັນຢູ່ ພີ່ນ້ອງເອີຍ ເດ້ມາແລ້ວ. ໂອ້ ພາກັນມາແຕ່ໃສນະ? ມາໄປເອົາຜັກ. ສະບາຍດີ. ໂດຍ ສະບາຍດີ ໂດຍ. ຜັກຫຍັງນີ້ຮະ? ນັ່ງຜັກອີ່ຫຍັງ? ຜັກກະເຕ້ຍ. ຜັກກະເຕ້ຍ. ໂດຍ. ຜັກດັງຫົມ. ບໍ່ ບໍ່ແມ່ນ. ນັ້ນແຫຼະ ບ້ານຂ້ອຍຮ້ອງຜັກດັງຫົມ. ອັນຜັກປະເຕ້ຍ ເຈົ້າຮ້ອງເນາະ. ໂດຍ. ພາກັນກິນເຂົ້າເຊົ້າແລ້ວບໍ່ນີ້? ບໍ່ ບໍ່ທັນກິນ. ກະໂຕກຫຍັງນະ? ກະໂຕກເຈົ້ານີ້ແຫຼະ. ຮະ? ກະໂຕກ ກະໂຕກເຈົ້າຊື້. ອໍ ກະໂຕກຂ້ອຍຊື້. ໂດຍ. ແຕ່ວ່າຂ້ອຍຖາມວ່າກະໂຕກຫຍັງ ອັນເຈົ້າກິນຫຍັງອັນນັ້ນນະ? ກິນໜໍ່ໄມ້. ໃຜກິນ? ເດັກນ້ອຍນີ້ບໍ່? ໂດຍ. ໂດຍ. ໄດ້ປ່ຽນຢູ່ບໍ່ເສື້ອຜ້າ? ໄດ້ຊັກຢູ່ບໍ່ນີ້? ບໍ່. ຄືບໍ່ອາບນ້ຳໃຫ້ລູກລະ? ພາກັນລູກໄປຊັກເສື້ອຜ້າລະ. ມັນໜາວ ມັນບໍ່ອາບ. ມັນໜາວ ມັນໜາວ ມັນບໍ່ອາບ. ໂດຍ. ພີ່ນ້ອງເອີຍ ກໍມາຢ້ຽມມາຢາມເພິ່ນ ພີ່ນ້ອງເອີຍ. ມື້ນີ້ກະ ຫຼັງຈາກທີ່ເຮົາເວົ້າກັນເດີວ່າຊິຊື້ເຂົ້າມາໃຫ້ເດີ. ໂດຍ. ທາງວາລະກໍຊື້ເຂົ້າມາໃຫ້ລະເດີ. ໂດຍ. ສອງກະສອບພຸ້ນໃດ. ເຈົ້າວ່າຢາກໄດ້ເຕົາກໍໄດ້ເດ້ ຊື້ມາມື້ນີ້ເດີ. ມີມີດພ້ອມເດີ ຊື້ມີດມາໃຫ້ ແລ້ວໝໍ້ກະທະນຳແດ່ເນາະ. ໂດຍ. ແລ້ວຂອງກິນນຳແດ່ມື້ນີ້ເດີ. ໂດຍ. ພີ່ນ້ອງເອີຍ ໜໍ່ໄມ້ ໜໍ່ໄມ້ນີ້ໄປຫາມາແຕ່ໃສນີ້? ໜໍ່ໄມ້ດອງ. ອໍ ໜໍ່ໄມ້ດອງ. ໂດຍ. ໂອ້ ຕົ້ມກິນນະ. ມັນເປັນສົ້ມແຮງ. ກິນບໍ່ໄດ້ອັນນີ້. ມັນເປັນຈັ່ງໃດ? ມັນສົ້ມ. ມັນສົ້ມ. ມັນເຍາະ. ໂດຍ. ຄືມັນສົ້ມຫັ້ນແຫຼະພີ່ນ້ອງ ມັນເຍາະວ່າຊັ້ນ. ອີ່ຫຍັງວະ ຕາຍແລ້ວພີ່ນ້ອງເອີຍ ບາດນີ້ ໄປຮັບເອົາເຄື່ອງຂອງ. ພີ່ນ້ອງເອີຍ ເອົາໄວ້ເພິ່ນກໍໄດ້ເນາະ. ມັນບໍ່ເສຍບໍ່? ຮະ? ບໍ່ເສຍເນາະ ຫ້ອງການບ້ານເນາະ. ແຕ່ວ່າຊິເພິ່ນນອນກໍແນມເບິ່ງນຳເນາະ. ເຂົ້າສານສອງສອບໃດ. ສະບາຍດີນາຍບ້ານ. ເຈົ້າ ເຈົ້າ ສະບາຍດີເຈົ້າ. ມື້ນີ້ກະ ອັນນ່າ ມີຂ່າວດີມາແຈ້ງນາຍບ້ານນຳ. ໂດຍ ໂດຍ ໂດຍ. ກໍຄືເຮົາເວົ້າຫັ້ນແຫຼະເນາະ. ໂດຍ ໂດຍ ໂດຍ. ມີທາງອັນແມ່ຕູ້ເດີ. ໂດຍ ແມ່ຕູ້ນົງ ຄຳບຸນເຮືອງເດີ ເພິ່ນໃຫ້ສິນນ້ຳໃຈເຈົ້າເດີ. ເຈົ້າ ເຈົ້າ ເຈົ້າ. ທີ່ວ່າເຈົ້າບໍ່ຖິ້ມບໍ່ປະລາວເນາະ ກັບຄອບຄົວ ກັບລູກລາວເນາະ. ແລ້ວກໍມີນ້ຳໃຈມາໃຫ້ເຈົ້າ. ເຈົ້າ. ພີ່ນ້ອງເອີຍເນາະ ທາງວາລະກະຊື້ປີ້ງໄກ່ເນາະ ແລ້ວກໍໝາກແຕງນຳແດ່ ຊິມາໃຫ້ທາງອັນຊຸມເຈົ້າເດີ. ແລ້ວກະ ເອົ້າ ໂດຍ ໂດຍ ໂອເຄ ແລ້ວກະເບິ່ງ ປີ້ງໄກ່ນີ້ ເພາະວ່າທາງວາລະກໍໄດ້ຊື້ມາເຜື່ອທາງນາຍບ້ານນຳແດ່ເດີ. ພີ່ນ້ອງເອີຍ ເອົາໃຫ້ທາງນາຍບ້ານຖົງໜຶ່ງເນາະ. ວາລະຊື້ມາເຜື່ອເພິ່ນ. ເອົານາຍບ້ານ. ໂດຍ ຂອບໃຈຫຼາຍໆ. ໂດຍ ເບິ່ງ ປີ້ງໄກ່ສອງປີ້ງເດີ. ຊຸມເຈົ້າເອົາສີ່ເດີ. ໂດຍ. ໝາກແຕງສອງຖົງ. ໂດຍ ເປັນຈັ່ງໃດບັດນີ້ ໄດ້ຂອງຢູ່ຂອງກິນແຕ່ລະມື້? ໃຈແລ້ວ ແມ່ຕູ້ພໍ່ຕູ້ ໂດຍ ຊ່ວຍເຫຼືອຂາຍທຸກຢ່າງ. ອັນນີ້ເງິນຂອງອັນແມ່ຕູ້ນົງເດີ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ. ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເປົ່າລະສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມເວົ້າລະຢູ່ເນາະ. ມື້ນີ້ທາງເວົ້າລະກະໄດ້ເຮັດຕາມຈຸດປະສົງຂອງທາງອັນແມ່ຕູ້ນົງກັບພໍ່ຕູ້ນົງເນາະ ຄຳບຸນເຮືອງ ພີ່ນ້ອງເອີຍເນາະ. ກໍພໍດີເພິ່ນ ໄດ້ຝາກເງິນມາພີ່ນ້ອງເອີຍເນາະ ຊ່ວຍເຫຼືອທັງຄອບຄົວສີ່ແມ່ລູກເນາະ ອີກເນາະ ເພີ່ມເປັນ 100 ພີ່ນ້ອງເອີຍ. ເພິ່ນວ່າໃຫ້ຊື້ເຕົາແດ່ ເພິ່ນວ່າເນາະ ຊື້ເຕົາ ແລ້ວກະໝໍ້ກະທະເນາະພີ່ນ້ອງເນາະ ພໍໄດ້ຂົ້ວໝາກພິກເພິ່ນວ່າເນາະ ແລ້ວກະອັນນ່າ ບໍ່ໄດ້ເອົາກະທະ ໄດ້ເອົາຄືກະບານ. ຄົນລະຄົນຂອງຂ້ອຍກະທະ. ແລ້ວເອົາເຕົາຂອງຂ້ອຍນະ. ເອົາເຕົາຫັ້ນເດ ເຕົາອັນໜຶ່ງ. ເຕົາ ແລ້ວກະເບິ່ງກ່ອນພີ່ນ້ອງເອີຍ ເອົາມີດນຳແດ່ ມີດອັນໜຶ່ງ. ມີດອັນໂຕໃດທີ່ມັນຂາວໆແດ່ ເອົາເບິ່ງດູ. ອັນນັ້ນກໍໄດ້. ແລ້ວກະທັບພີອັນໜຶ່ງ. ອັນນັ້ນກໍໄດ້ ເອົານັ້ນແຫຼະ. ໄລ່ເບິ່ງດູເທົ່າໃດນີ້ ພີ່ນ້ອງເອີຍ ເທົ່າໃດ? 170,000. ອ້າວ ພີ່ນ້ອງເອີຍເນາະ ທາງວາລາກໍຊິໄດ້ຊື້ເນາະ ອັນເຂົ້າຂອງເນາະ ແນວຈຳເປັນຕ້ອງໃຊ້ໃຫ້ເພິ່ນອີກລອບໜຶ່ງ ພີ່ນ້ອງເອີຍ. ແລະຕໍ່ໄປທາງວາລາກໍຊິໄດ້ໄປຊື້ເຂົ້າເນາະ ພີ່ນ້ອງ ເອົາຈັກສອງກະສອບເນາະ ພີ່ນ້ອງເນາະ ເບິ່ງກ່ອນເນາະ ເພາະວ່າເງິນມັນຖືກ 100 ໜຶ່ງເນາະ 2 ລ້ານເນາະ 1 ແສນ ພີ່ນ້ອງເອີຍ 2,150,000 ເນາະ. ໃຫ້ເພິ່ນໃສ່ໃຫ້ກ່ອນ 170,000 ໄດ້ແລ້ວ. ເອົາຂຶ້ນເລີຍ ເອົາແກ້ວ ໃຊ້ລົດຄືເກົ່າ ພີ່ນ້ອງເອີຍ. ມື້ນີ້ຈ້າງໂຊເຟີລົດຄືເກົ່າເນາະ ນີ້ໂຊເຟີລົດເນາະ. ເອົາ ພີ່ນ້ອງເອີຍ ກໍຊິໄດ້ຈ່າຍຄ່າເຄື່ອງຂອງກ່ອນເນາະ. ທັງເບິດ 170,000 ເນາະ 170,000 ນະ. ຖ້າເອົາເງິນທອນກ່ອນພີ່ນ້ອງ. ໂອເຄ ໂດຍເນາະ ແລ້ວເຮົາກໍຊິໄດ້ຊື້ອັນນີ້ກ່ອນພີ່ນ້ອງເອີຍ ຊື້ຂະໜົມເນາະ ໄປຝາກອັນນ້ອງໆເພິ່ນນຳແດ່ພີ່ນ້ອງ. ຄືວ່າຊິຊື້ນີ້ເປັນຂະໜົມພີ່ນ້ອງເອີຍເນາະ ໄປຝາກນ້ອງໆເພິ່ນໃນສ່ວນເງິນທີ່ເຫຼືອນີ້ເນາະ ນີ້. ອັນນີ້ສົບເທົ່າໃດວະນີ້? ຮະ? 22 ເນາະ. 22 ນີ້ ອັນນີ້ເດ້ 15. 15 ອັນນີ້ເນາະພີ່ນ້ອງ. ແປດເນາະ. ທັງເບິດເທົ່າໃດນີ້? 16 ເນາະນີ້. ອັນນີ້ເທົ່າໃດ? 15 ເນາະ. 22 30 45 53. 50 ນະ. 53,000. ໂອ້ຍ 50 ກໍບໍ່ໄດ້ເນາະ ບໍ່ລົດໃຫ້ບໍ່? 50 ເນາະ. 50 ເນາະ. 50 ກໍໄດ້. ເອົາໃບແສນ. ຂອບໃຈເດີ. ພີ່ນ້ອງເອີຍ ແລ້ວກໍຊິໄດ້ໄປໃສ່ນ້ຳມັນໃຫ້ໂຊເຟີອີກແດ່ ພີ່ນ້ອງເອີຍ ບາດນີ້. ເນາະ ຊິໄປໃສ່ນ້ຳມັນໃຫ້ໂຊເຟີລົດນຳແດ່ ພີ່ນ້ອງເອີຍ. ກະຊິໃຫ້ທາງໂຊເຟີລົດເພິ່ນໄປໃສ່ນ້ຳມັນເນາະ ໄປໃສ່ນ້ຳມັນເດີ ສະບາຍດີ. ເອົາ ພີ່ນ້ອງເອີຍ ໄປ ໄປເລີຍ ພົບພໍ້ກັນຢູ່ໂຮງສີເຂົ້າເລີຍພີ່ນ້ອງ. ທາງວາລາກະຊິໄດ້ໄປຊື້ເຂົ້ານຳແດ່ເນາະ ເພາະວ່າເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນ ເພິ່ນໃຫ້ຊື້ຂະໜົມ ແລ້ວກະຊື້ເຂົ້ານຳແດ່ເພິ່ນວ່າເນາະ. ເຂົ້າສານເປັນຕົວຫຼັກພີ່ນ້ອງເອີຍ ຊິຊື້ສອງສອບໃຫ້ເພິ່ນເນາະ. ພີ່ນ້ອງເອີຍເນາະ ຫຼັງຈາກຊື້ອັນເຕົາເນາະ ແລ້ວກະມີດ ໝໍ້ກະທະເນາະ ໃຫ້ເພິ່ນແລ້ວເນາະ ທາງວາລາກະຊິແວະມາຊື້ເປັນອັນປີ້ງໄກ່ເນາະ ເອົາໄປຝາກໄປຕ້ອນເພິ່ນຄືເກົ່າເນາະພີ່ນ້ອງ. ກະເປັນງົບປະມານຂອງທາງແມ່ຕູ້ກັບພໍ່ຕູ້ທາງ USA ຄືເກົ່າເນາະ ແມ່ຕູ້ນົງເນາະ ຄຳບຸນເຮືອງ ພໍ່ຕູ້ນົງ ຄຳບຸນເຮືອງເນາະ ພີ່ນ້ອງເອີຍ. ເອົາ ທາງວາລາກະຊິໄດ້ຊື້ເປັນອັນປີ້ງໄກ່ພີ່ນ້ອງເອີຍ. ນີ້ ເອົາ ບໍ່ແພງ ປີ້ງ ເບິ່ງ 10,000 ກີບກໍລະ ປີ້ງ 10,000 ເນາະ. ເຈົ້າ ເບິ່ງພີ່ນ້ອງເອີຍ ສອງ ສີ່ ຫົກປີ້ງ ເອົາເບິດເລີຍນະ. ອັນນີ້ກະສອງປີ້ງພີ່ນ້ອງເອີຍເນາະ ກໍຊິໄດ້ເອົາໄປຝາກທາງໃນບ້ານເພິ່ນແດ່ເນາະ ອີ່ດູສົງສານເພິ່ນພີ່ນ້ອງເອີຍ. ເອົາເບິດນີ້ແຫຼະ ໃສ່ຖົງເລີຍນີ້. ເອົາຫຍັງອີກ? ລູກຊີ້ນນຳບໍ່? ໝາກສາລີ ບໍ່ມີ ພໍເທົ່ານີ້ກ່ອນ ຢ້ານງົບມັນບໍ່ພໍຊື້ເຂົ້າ ເພາະເຮົາຊິຕ້ອງໄປຊື້ເຂົ້າສານອີກສອງກະສອບ. ນີ້ໄດ ອ່າຮະ ຊື້ເຂົ້າສານໃຫ້ເຂົາເຈົ້າ ໂດຍ ສອບລະ 650,000 ສອງສອບມັນຖືກລ້ານສາມເນາະ. ເພາະວ່າຈຳນວນເງິນຢູ່ອັນ 2,100,000 ພີ່ນ້ອງເອີຍ. ແລະກະວາລາກໍຕ້ອງຈ່າຍຄ່າລົດນຳແດ່ພີ່ນ້ອງເອີຍ ລົດຂົນສົ່ງ. ດຽວເຮົາຊິໄປຊື້ເປັນໝາກແຕງພີ່ນ້ອງເນາະ ແລ້ວກໍໝາກຫຸ່ງກໍໄດ້ ຫຼືວ່າໝາກຖົ່ວກໍໄດ້ພີ່ນ້ອງເອີຍ ເອົາໄປຝາກເພິ່ນ ພໍໄດ້ໄປໃຫ້ເພິ່ນຕຳກິນກັບລູກກັບເຕົ້າເພິ່ນເນາະ. ໂອເຄພີ່ນ້ອງເອີຍ ພີ່ນ້ອງເອີຍ ກໍມາຮອດບ່ອນເພິ່ນຂາຍໝາກແຕງແລ້ວພີ່ນ້ອງ. ບາດນີ້ກໍຊິຊື້ໝາກແຕງສອງຖົງ ເອົາໄປຝາກຄອບຄົວເພິ່ນ. ແມ່ນລະ ສອງຖົງ ແລ້ວກະຊິຊື້ໄປຝາກນາຍບ້ານຖົງໜຶ່ງພີ່ນ້ອງເອີຍ ໄວ້ເພິ່ນມີກຳລັງໃຈ. ນີ້ແຫຼະເນາະ 30 ເນາະ. ໂອເຄ ຖ້າມັນເຫຼືອເທົ່າໃດກະຈັ່ງວ່າກັນໃໝ່ ເພາະວ່າທາງວາລາກະໄດ້ສັ່ງເຂົ້າໄວ້ແດ່ພີ່ນ້ອງເອີຍ ສອງກະສອບເນາະ. ຖ້າມັນເຫຼືອທາງວາລາກະຈະໄດ້ມອບໃຫ້ເພິ່ນເບິດເລີຍເນາະ ເງິນໃນຈຳນວນຢູ່ 100 ພີ່ນ້ອງເອີຍເນາະ. ເພາະວ່າເຮົາກໍໄດ້ຊື້ຄົບໄປແລ້ວພີ່ນ້ອງເອີຍ ທັງອາຫານການກິນ ແລ້ວກໍເຄື່ອງໃຊ້ໃນຄົວເຮືອນເພິ່ນພີ່ນ້ອງເອີຍ. ໂອເຄ ໄປພົບພໍ້ກັນຢູ່ໂຮງສີເລີຍພີ່ນ້ອງ ທາງວາລາກໍຈະໄດ້ໄປແວະເອົາເຂົ້າອີກເນາະ. ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ໂຮງສີເລີຍ. ອ້າວ ພີ່ນ້ອງເອີຍເນາະ ທາງວາລາກໍຊິໄດ້ມາແວະເອົາເຂົ້າສານກ່ອນພີ່ນ້ອງເນາະ ຕາມຈຸດປະສົງຂອງທາງອັນແມ່ຕູ້ເພິ່ນພີ່ນ້ອງເອີຍ. ເພິ່ນວ່າໃຫ້ຊື້ເຂົ້າສານເປັນຫຼັກເນາະ ເພາະວ່າເງິນໃນຈຳນວນ 100 ພີ່ນ້ອງເນາະ ທາງວາລາກໍຊື້ອັນນ່າ ເຂົ້າຂອງກະຕົ້ມຂະໜົມແດ່ໄປໃຫ້ເພິ່ນເນາະ. ປາດໂທ້ ໂຮງສີພີ່ນ້ອງ ສຽງດັງເລີຍ. ວາລາຊິສັ່ງເອົາເຂົ້າກ່ອນເນາະ. ສຽງດັງແດ່ພີ່ນ້ອງ. ອັນນີ້ຊັ່ງກິໂລແລ້ວຫຼືບໍ່? ຊັ່ງກິໂລແລ້ວຫຼືບໍ່? ເອົາສອງສອບ. ອ້າວ ພີ່ນ້ອງເອີຍ ເຂົ້າ ເຂົ້າສານກໍຖືກສອບໜຶ່ງ 650,000 ພີ່ນ້ອງເອີຍ ສອງສອບມັນກໍຖືກຢູ່ 1,300,000 ເນາະພີ່ນ້ອງເນາະ. ດຽວເຮົາ ທາງວາລາກໍຊິໄດ້ຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງ ທັງເບິດ 1,300,000. ຮ້ອງເພິ່ນມາເອົາດູ. ເຂົ້າສານກະສອບລະ 50 ໂລ ຄືເກົ່າບໍ? ອໍ ສອງສອບກະຖືກເທົ່າໃດ? 1,300,000. ອໍ ເອົາ ນັບເບິ່ງດູ 1,300,000. ໂອເຄ ເອົາ ຂອບໃຈເດີ. ໂດຍ ໂດຍ ພໍດີທາງວາລາກໍຈະໄດ້ອອກເດີນທາງກ່ອນພີ່ນ້ອງເອີຍ. ເອົາ ໂຊເຟີ ອອກເດີນທາງໄດ້ເລີຍບັດນີ້ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ ຢູ່ທາງບ້ານສີ່ແມ່ລູກເລີຍເນາະ. ໂອ້ ອ້າວ ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດເຮືອນຮອດຊານເພິ່ນແລ້ວເນາະພີ່ນ້ອງເນາະ. ດຽວເຮົາຊິເຂົ້າໄປເບິ່ງ. ໂອ້ ພີ່ນ້ອງເອີຍ ເພິ່ນເຮັດຫຍັງກິນຢູ່ ເດັກນ້ອຍເພິ່ນເນາະ. ສົງໄສໄປຕາມແມ່ເນາະ ເມື່ອກີ້ນີ້ເຫັນຢູ່ພີ່ນ້ອງເອີຍ ເດ້ມາແລ້ວ. ໂອ້ ພາກັນມາແຕ່ໃສນະ? ມາແຕ່ໄປເອົາຜັກ. ສະບາຍດີ. ໂດຍ ສະບາຍດີ. ໂດຍ ຜັກຫຍັງນີ້ຮະ? ນັ່ງຜັກອີ່ຫຍັງ? ຜັກກະເຕ້ຍ. ຜັກກະເຕ້ຍ. ໂດຍ. ຜັກດັງຫົມ. ບໍ່ ບໍ່ແມ່ນ. ນັ້ນແຫຼະ ບ້ານຂ້ອຍຮ້ອງຜັກດັງຫົມ. ອັນຜັກປະເຕ້ຍ ເຈົ້າຮ້ອງເນາະ. ໂດຍ. ພາກັນກິນເຂົ້າເຊົ້າແລ້ວບໍ່ນີ້? ບໍ່ ບໍ່ທັນກິນ. ກະໂຕກຫຍັງນະ? ກະໂຕກເຈົ້ານີ້ແຫຼະ. ຮະ? ກະໂຕກ ກະໂຕກເຈົ້າຊື້. ອໍ ກະໂຕກຂ້ອຍຊື້. ໂດຍ. ແຕ່ວ່າຂ້ອຍຖາມວ່າກະໂຕກຫຍັງ ອັນເຈົ້າກິນຫຍັງອັນນັ້ນນະ? ກິນໜໍ່ໄມ້. ໃຜກິນ? ເດັກນ້ອຍນີ້ບໍ່? ໂດຍ. ໂດຍ ໄດ້ປ່ຽນຢູ່ບໍ່ເສື້ອຜ້າ? ໄດ້ຊັກຢູ່ບໍ່ນີ້? ບໍ່. ຄືບໍ່ອາບນ້ຳໃຫ້ລູກລະ? ພາກັນລູກໄປຊັກເສື້ອຜ້າລະ. ມັນໜາວ ມັນບໍ່ອາບ. ມັນໜາວ ມັນໜາວ ມັນບໍ່ອາບ. ໂດຍ. ກະຫຼັງຈາກທີ່ເຮົາເວົ້າກັນເດີວ່າຊິຊື້ເຂົ້າມາໃຫ້ເດີ. ໂດຍ. ທາງວາລາກໍຊື້ເຂົ້າມາໃຫ້ລະເດີ. ໂດຍ. ສອງກະສອບຜູ້ໃດ ເຈົ້າວ່າຢາກໄດ້ເຕົາກໍໄດ້ເດ້ ຊື້ມາມື້ນີ້ເດີ ມີມີດພ້ອມເດີ ຊື້ມີດມາໃຫ້ ແລ້ວໝໍ້ກະທະນຳແດ່ເນາະ. ໂດຍ. ແລ້ວຂອງກິນນຳແດ່ມື້ນີ້ເດີ. ໂດຍ. ພີ່ນ້ອງເອີຍ ຊື້ມາເຜື່ອ ພຸ້ນ ມາພໍດີເລີຍພີ່ນ້ອງເອີຍ ທາງລົດໄຖກໍໄດ້ພຸ້ນ ທຶນໆມາຢູ່ ພີ່ນ້ອງເອີຍ ພີ່ນ້ອງເອີຍ. ໂອ້ ໜໍ່ໄມ້ ໜໍ່ໄມ້ນີ້ໄປຫາມາແຕ່ໃສນີ້? ໜໍ່ໄມ້ດອງ. ໂອ້ ໜໍ່ໄມ້ດອງ. ໂດຍ. ໂອ້ ຕົ້ມກິນນະ ມັນເປັນສົ້ມແຮງ. ກິນບໍ່ໄດ້ອັນນີ້. ມັນເປັນຈັ່ງໃດ? ມັນສົ້ມ. ມັນສົ້ມ. ມັນເຍາະ. ໂດຍ. ອໍ ຄືມັນສົ້ມຫັ້ນນະພີ່ນ້ອງ ມັນເຍາະວ່າຊັ້ນ. ອີ່ຫຍັງວະ ຕາຍແລ້ວພີ່ນ້ອງເອີຍ ບາດນີ້ ໄປຮັບເອົາເຄື່ອງຂອງ ອັນນ່າ ຖອຍມາພີ້ເດີ ເຂົ້າສານ ຖອຍລົດມາພີ້. ນີ້ ຖອຍມານີ້ກໍໄດ້ ແລ່ນມາພີ້ກໍໄດ້. ເຂົ້າສານມັນໜັກ ແລ່ນມານີ້ກໍໄດ້ນີ້. ພີ່ນ້ອງເອີຍ ຊິໄດ້ມອບເຂົ້າສານໃຫ້ເພິ່ນເນາະພີ່ນ້ອງ. ອັນນ່າ ແນວກິນເນາະ ຫຼືວ່າອາຫານປະຈຳເລີຍພີ່ນ້ອງເອີຍ. ອັນນ່າ ປະຈຳວັນກໍວ່າແມ່ນເນາະ ເຂົ້າ ຕ້ອງມີເຂົ້າພີ່ນ້ອງເອີຍ. ຄືຫຼັກໆເພິ່ນກະຢາກໄດ້ເຂົ້ານຳແດ່ແຫຼະ ເຄື່ອງຄົວອີ່ຫຍັງນີ້ກະ ເຮົາກໍຊື້ພີ່ນ້ອງເອີຍ ໃຫ້ເພິ່ນຫຼາຍຢ່າງແຫຼະ ຄົບເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເອີຍ. ເຫຼືອແຕ່ສຸດທ້າຍແຫຼະພີ່ນ້ອງເອີຍ. ຕໍ່ໄປນີ້ກະຊິໄດ້ອັນນີ້ແຫຼະ ມາຕິດຕາມເບິ່ງຊື່ໆແຫຼະພີ່ນ້ອງເອີຍ. ບັດນີ້ຕິດຕາມເບິ່ງເພິ່ນ ນີ້ ກໍຈະໃຫ້ເພິ່ນຖອຍລົດມາ ເອົາເຂົ້າມາລົງຢູ່ນີ້ພີ່ນ້ອງ. ເຂົ້າສອງສອບໄດ໋ ຊິບໍ່ຫັກບໍ່ແຫຼະ? ຮະ? ມານອນ ນອນກັນຈັ່ງໃດນີ້? ບຽດກັນເລີຍເນາະ. ໂດຍ. ບຽດກັນນອນເນາະ. ກໍບໍ່ເປັນຫຍັງດອກ ມັນອຸ່ນ ອັນນ່າ ມັນຈັ່ງອຸ່ນເນາະ. ໂດຍ. ຊ່ວງນີ້ມັນໜາວ ແບບວ່າ ໜາວ ອາກາດໜາວແຮງ ແລ້ວກໍນອນກອດກັນເນາະ. ໂດຍ. ຫ້າຄົນກຳລັງດີເນາະ. ແມ່ນ. ນ້ອງເອີຍ ລູກເພິ່ນກໍໄດ້ ຍັງບໍ່ທັນໄດ້ກິນເຂົ້າຫວາ. ພໍດີຊື້ອັນໝາກແຕງກັບປີ້ງໄກ່ມາໃຫ້ພີ່ນ້ອງເອີຍ. ພີ່ນ້ອງເອີຍ ອໍ ເອົາໄວ້ເພິ່ນກໍໄດ້ເນາະ ມັນບໍ່ເສຍບໍ່? ຮະ? ບໍ່ເສຍເນາະ ຫ້ອງການບ້ານເນາະ. ແຕ່ວ່າຊິເພິ່ນນອນກໍແນມເບິ່ງນຳເນາະ. ເຂົ້າສານສອງສອບໃດ໋. ສະບາຍດີນາຍບ້ານ. ມື້ນີ້ກະ ອັນນ່າ ມີຂ່າວດີມາແຈ້ງນາຍບ້ານນຳ. ໂດຍ ໂດຍ ກໍຄືເຮົາເວົ້າຫັ້ນແຫຼະເນາະ. ໂດຍ ໂດຍ ມີທາງອັນແມ່ຕູ້ເດີ ໂດຍ ແມ່ຕູ້ນົງ ຄຳບຸນເຮືອງເດີ ເພິ່ນໃຫ້ສິນນ້ຳໃຈເຈົ້າເດີ. ເຈົ້າ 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 ທີ່ວ່າເຈົ້າບໍ່ຖິ້ມບໍ່ປະລາວເນາະ ກັບຄອບຄົວ ກັບລູກລາວເນາະ. ແລ້ວກໍມີນ້ຳໃຈມາໃຫ້ເຈົ້າ ເຈົ້າ ຢູ່ 50 ດອນເດີ. ໂດຍ ໂດຍ 50 ດອນລາ. 50 ດອນລານີ້ມັນກໍຊິຖືກຢູ່ປະມານ ອັນ 1 ລ້ານກັບ 50 ພັນເດີ. ໂດຍ ໂດຍ ດຽວຈັກໜ້ອຍຊິມອບໃຫ້ເນາະ. ໂດຍ ເອົາລົງໃສ? ເອົາລົງນີ້ໄດ້ບໍ່? ເຂົ້າ ເອົາຂຶ້ນຫັ້ນເລີຍເນາະ ປະ. ບ່ອນນີ້ບໍ່ມີບ່ອນນອນແລ້ວ. ບໍ່ມີບ່ອນນອນແຫຼະພີ່ນ້ອງເອີຍ. ອັນນີ້ຫາ ເຂົ້າສານນີ້ສອບລະ 650,000 ເດີ. ໂດຍ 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 ສອງສອບກໍຖືກຢູ່ລ້ານ 3 ແສນເນາະ. ເຈົ້າ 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 ແລ້ວກະເພາະວ່າອັນງົບປະມານເພິ່ນໃຫ້ມາໃນຄອບຄົວຂອງລາວນີ້ 100 ດອນລາ ມັນຖືກຢູ່ 2 ລ້ານ ອັນ 2 ແສນ ພີ່ນ້ອງເອີຍ. ໂດຍ ນີ້ ຊາວບ້ານກໍມາຊ່ອຍພີ່ນ້ອງເອີຍ. ໜັກເດ້ເຂົ້າສານ. 50 ໂລ. ຊູເຟີລົດອັນນ່າພີ່ນ້ອງເອີຍ ຊູເຟີລົດກໍຊ່ອຍເຕັມທີ່ເລີຍ. ຊິເອົາຂຶ້ນໄປໄວ້ຢູ່ຫັ້ນນະ. ອັນນີ້ເຕົາເດີ ຈັກໜ້ອຍຊິມອບໃຫ້. ອັນນີ້ຂອງແທ້ ອັນນີ້ຂອງເກົ່າ ເຈົ້ານອນ ດູນ້ອຍຂະໜາດມັນໄດ້ລູກ ກໍຮ້ອຍໂລ. ໂອ້ ຂະໜາດ 2 ເດືອນ ກໍໄປຈັບຜູ້ເຜື່ອ 150 ໂລເດ້ນີ້ ສອງສອບແຫຼະ ສາມສອບແລ້ວ ເຮົາຊື້ມາໃຫ້ເພິ່ນນີ້. ນີ້ພີ່ນ້ອງເອີຍ ເອົາ ອັນເດ້ ເອົາໝໍ້ກະທະ ແລ້ວກໍມີດ ມີດ ເອົາ ແລ້ວເຕົານີ້ ແລ້ວມີຂະໜົມນຳແດ່ພີ່ນ້ອງເອີຍ ຊິໃຫ້ເພິ່ນມື້ນີ້. ເອົາເຕົາລົງໄປ ຕັ້ງນີ້ກໍໄດ້ເນາະ ເຕົາເນາະ ວ່າມັນຫົ່ມນີ້. ອັນນີ້ບໍ່ທີ່ເຈົ້າຢາກໄດ້ຫະ? ນີ້ໆ ແມ່ນບໍ່? ແມ່ນບໍ່? ເອົາ ເຈົ້າຊິດັງ ອັນ ໄມ້ຈັ່ງໃດສອດເຂົ້າຂ້າງໆມັນເນາະ. ໂດຍ ເອົາໄວ້ກ່ອນ. ບໍ່ມີ ມຸງຊາກຂ້າງໆ ບໍ່ຕັດໃສ່ຂ້າງບົນ. ອັນນີ້ເຂົາໃຊ້ເຕົາ ຖ່ານກໍໄດ້ ແລ້ວກໍດັງໄດ້ຕົວນີ້. ມີແຕ່ຕັດໃສ່ ຕັດເປັນທ່ອນໄດ້ເນາະ. ແຕ່ວ່າຢາກໄດ້ຕົວນີ້ແມ່ນບໍ່? ເຕົາຫະ. ໂດຍ ນີ້ ພີ່ນ້ອງເອີຍ. ບັດນີ້ກະຊິໃຫ້ເພິ່ນ ພີ່ນ້ອງເອີຍ ຂອບຄຸນຂອບຄຸນທາງອັນແມ່ຕູ້ ແມ່ຕູ້ນົງຄືເກົ່າເດີ. ໂດຍ ເຮີ້ຍ ມາກັດລູກ ແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ເອົາ ພີ່ນ້ອງເອີຍເນາະ ທາງວາລາກະຊື້ປີ້ງໄກ່ເນາະ ແລ້ວກະໝາກແຕງນຳແດ່ ຊິມາໃຫ້ທາງອັນຊຸມເຈົ້າເດີ. ແລ້ວກະ ເອົາ ໂດຍ ໂດຍ ໂອເຄ ແລ້ວກະເບິ່ງ ປີ້ງໄກ່ນີ້ ເພາະວ່າທາງວາລາກໍໄດ້ຊື້ມາເຜື່ອທາງນາຍບ້ານນຳແດ່ເດີ. ພີ່ນ້ອງເອີຍ ເອົາໃຫ້ທາງນາຍບ້ານຖົງໜຶ່ງເນາະ. ວາລາຊື້ມາເຜື່ອເພິ່ນ. ເອົາ ນາຍບ້ານ ໂດຍ ຂອບໃຈຫຼາຍໆ ໂດຍ ເບິ່ງ ປີ້ງໄກ່ສອງປີ້ງເດີ. ຊຸມເຈົ້າເອົາສີ່ເດີ. ໂດຍ ໝາກແຕງສອງຖົງ. ໂດຍ ຂອບໃຈຫຼາຍ ໆ. ອັນນີ້ຫາ ພີ່ນ້ອງເອີຍ ເບິ່ງໝາກແຕງ. ເອົາ ໂອເຄເດີ ພາກັນຕຳສູ່ລູກກິນເດີ. ໂດຍ. ຄືວ່າກິນໜໍ່ໄມ້ດອງ ຄືວ່າແມ່ນນະ. ກິນໜໍ່ໄມ້ກິນບໍ່ໄດ້ ມັນສົ້ມ. ອໍ ໄປເອົາມາແຕ່ໃສຈັ່ງວ່າສົ້ມ ເປັນເລື່ອງຂອງລາວ. ໄປຂໍ ຮະ? ຂ້ອຍໄປຂໍຢູ່ບ້ານນີ້ແຫຼະ. ຂໍເຂົາເອງ. ໂດຍ. ອໍ ໂດຍ. ແລ້ວບັດນີ້ ໃນບ້ານ ເປັນເຂົ້າຂອງເພິ່ນ ເຄື່ອງຂອງເພິ່ນປະຢູ່ຫັ້ນ ບໍ່ມີຄົນລັກບໍ່? ບໍ່ ບໍ່ມີດອກ. ບໍ່ມີເນາະ. ໂດຍ ໂດຍ. ປອດໄພຢູ່ບໍ່? ປອດໄພຢູ່. ຖ້າເຮົານອນນີ້ແຫຼະກໍແນມເບິ່ງນຳເນາະ. ໂດຍ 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 ນັ້ນນະ. ອໍ ໂດຍ ໂດຍ. ເອົາມືລົງກໍໄດ້ ເອົາ ເນາະ. ເປັນຈັ່ງໃດບັດນີ້ ໄດ້ຂອງຢູ່ຂອງກິນແຕ່ລະມື້? ດີໃຈແລ້ວ ແມ່ຕູ້ພໍ່ຕູ້ ໂດຍ ຊ່ວຍເຫຼືອຂ້ອຍທຸກຢ່າງ. ອັນນີ້ເງິນຂອງອັນແມ່ຕູ້ນົງເດີ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ. ໂດຍ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ຂ້ອຍກໍດີໃຈແຫຼະ ແມ່ຕູ້ພໍ່ຕູ້ຊ່ວຍເຫຼືອຂ້ອຍທຸກຢ່າງ. ໂດຍ. ແມ່ຕູ້ໃຫ້ມັ່ງໃຫ້ມີ ໃຫ້ໂຊກໃຫ້ໝານ. ໂດຍ. ໃຫ້ລ່ຳໃຫ້ລວຍເດີແມ່ຕູ້. ໂດຍ. ຊ່ວຍເຫຼືອຂ້ອຍທຸກຢ່າງ ໃຫ້ເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ຕູ້ພໍ່ຕູ້. ໂດຍ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍແມ່ຕູ້. ໂດຍ. ຂອບໃຈຫຼາຍໆແມ່ຕູ້. ໂດຍ. ອ້າວ ພີ່ນ້ອງເອີຍ ກະດີມົກດີໃຈຫຼາຍ ຕົວຈົນສັ່ນເພິ່ນວ່າ ພີ່ນ້ອງເອີຍ. ດີມົກດີໃຈນີ້ແຫຼະ. ໂດຍ. ແມ່ຕູ້ພໍ່ຕູ້ພາ ແມ່ນ ຊ່ວຍເຫຼືອຂ້ອຍກໍທຸກຢ່າງ. ແມ່ນ. ຂ້ອຍກໍດີອົກດີໃຈຫັ້ນແຫຼະ. ໂດຍ ໂດຍ. ຂ້ອຍກໍທຸກຢ່າງ. ແມ່ນໆ ສູ້ໆຕໍ່ໄປເດີ. ໂດຍ. ເພິ່ນກະຊ່ອຍເຈົ້ານະ ເພິ່ນກໍບໍ່ໄດ້ຊ່ອຍແຕ່ເຈົ້າໃດ. ໂດຍ. ເພິ່ນກໍຊ່ອຍນ້ຳມູກນ້ຳມັນທາງວາລະຄືກັນເດີ. ໂດຍ. ເພິ່ນກໍໃຫ້ 50 ຫຼຽນ ແລ້ວກະມື້ນີ້ເພິ່ນຊິມີອັນພິເສດອີກໃດ. ໂດຍ. ໃຫ້ທາງອັນນາຍບ້ານອີກເດີ. ໂດຍ. ດຽວເຮົາຊິຮ້ອງນາຍບ້ານມາເອົາເລີຍເນາະ. ໂດຍ. ເພິ່ນມີພິເສດອີກ 50 ອັນນ່າ ໂດລາເນາະ. ໂດຍ. ນາຍບ້ານ ມາພີ້ ເພາະວ່າມື້ນີ້ຫາຊິໄດ້ມອບອັນ ເອົ້າ ຍິນດີນຳເດີ. ໂດຍ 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 ໂດຍ. ກໍຄືມີທາງອັນແມ່ຕູ້ເພິ່ນກໍຝາກມາໃຫ້ເຈົ້າເດີ. ເຈົ້າ. ນ້ຳໃຈອັນນາຍບ້ານດີເດັ່ນເນາະ. ເຈົ້າ. ດີໃຈຢູ່ບໍ່ເລີຍ? ດີໃຈຢູ່. ໂອ້ ເຫັນຂ່າວວ່າອີ່ຫຍັງນະ ຄ່ານ້ຳເຂົາບໍ່ ເປັນໜີ້ຄ່ານ້ຳເຂົານະ ເທົ່າໃດນະ? ໂອ້ຍ ກໍຫຼາຍເຕີບແຫຼະ ປະມານນັ້ນແຫຼະ. ຈັກແສນ? 4-5 ແສນຢູ່ແຫຼະ. ໂດຍ ໂດຍ. ເອົາຊັ້ນນະ ສ່ວນໜຶ່ງກໍຊິໃຫ້ເຈົ້າເອົາໄວ້ໃຊ້ໃນຄອບຄົວເດີ. ໂດຍ ໂດຍ ໂດຍ. ເພິ່ນກໍໃຫ້ມາ 100 ໂດລາ ເອີຍ ແມ່ນ 50 ໂດລາເດີ. ໂດຍ ໂດຍ ຂອບໃຈຫຼາຍໆ. ໂອ້ຍ ນ້ຳໃຈ ອັນເພິ່ນວ່າ ໂອ້ຍ ຝາກບອກລາວນີ້ເດີ ເພິ່ນວ່າເປັນຄົນດີອີ່ຫຼີ ທາງນາຍບ້ານກະບໍ່ຖິ້ມບໍ່ປະລູກບ້ານ ເພິ່ນວ່າເນາະ. ໂດຍ ໂດຍ. ທາງວາລະກໍຊິໄດ້ມອບໃຫ້ເຈົ້າເດີ. ໂດຍ. ອ້າວ ພີ່ນ້ອງເອີຍ ໂອເຄ ພີ່ນ້ອງເນາະ ພີ່ນ້ອງເອີຍ ທາງວາລະກໍຊິໄດ້ເອົາໃຫ້ເພິ່ນເນາະ ກໍພໍດີ 1 ລ້ານ ແລກເປັນເງິນກີບເນາະ 1 ລ້ານກັບ 50 ພັນເດີ. ໂດຍ ໂດຍ ໂດຍ. ເນາະ ເອົາ ເອົາ ຂອບໃຈຫຼາຍໆ. ໂດຍ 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 ໂດຍ. ທາງແມ່ຕູ້ນ້ອງເນາະ. ໂດຍ. ຄຳບຸນເຮືອງເນາະ. ໂດຍ. ພໍ່ຕູ້ ຂອບໃຈເພິ່ນຫຼາຍໆເດີ. ໂດຍ ໂດຍ ໂດຍ. ເອົາ ມີບຸນຄຸນປະກອບໃຫ້ເນາະ. ໂດຍ. ຂອບໃຈນຳເດີ. ໂດຍ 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 ເນາະ ກໍພໍດີມອບໃຫ້ເຈົ້າເດີ. ໂດຍ ໂດຍ ໂດຍ. ອັນນີ້ຂອງຢູ່ຂອງກິນນີ້ເພິ່ນກໍວ່າ ໂອ້ຍ ອັນຊື້ໄປເຜື່ອທາງອັນນາ ນາຍບ້ານນຳແດ່ ເພິ່ນວ່າເດີເນາະ. ອັນນີ້ກໍເປັນຈຸດປະສົງຂອງເພິ່ນເນາະ. ໂດຍ ໂດຍ. ເພິ່ນກໍບໍ່ໄດ້ສົງສານແຕ່ທາງຄອບຄົວສີ່ແມ່ລູກນີ້ເນາະ. ໂດຍ ໂດຍ ໂດຍ. ເພິ່ນກໍສົງສານທາງ ຄືນາຍບ້ານນຳແດ່ເນາະ. ໂດຍ ແມ່ນບໍ່? ຂອບໃຈຫຼາຍ ໆ. ໂດຍ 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 ໂດຍ. ເອົາ ດີໃຈນຳເດີ. ດີໃຈ ດີໃຈຫຼາຍ ໆ. ສູ້ຕໍ່ໄປ. ໂດຍ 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 ພີ່ນ້ອງເອີຍເນາະ. ທາງວາລະກະຊິໄດ້ມອບຄ່າອັນລົດນຳແດ່. ໂດຍ ໂດຍ. ເນາະ ຄ່າລົດໄຖລາກແກ່ ພີ່ນ້ອງ ມັນກໍໄກເນາະ. ໂດຍ ປະມານ 7 ກິໂລເນາະ. ແມ່ນໆໆ ຖືກຕ້ອງ. 6-7 ກິໂລເນາະ. 6 ກິໂລປະມານນີ້ແຫຼະ. 7 ຫຼື 6 ນີ້ແຫຼະ. 7 ກະວ່າ ໂດຍ ກໍໄກພໍສົມຄວນນະ ທາງມັນກໍຍາກແຫຼະເນາະ. ໂດຍ. ຖ້າລາກແກ່ເພິ່ນ ວາລະກໍຕ້ອງອັນນ່າ ຈ້າງ ທັງຈ້າງທັງວານເພິ່ນຫັ້ນແຫຼະ ຄ່າລາກແກ່ພີ່ນ້ອງຕ້ອງໃຫ້ປະຈຳເນາະ. ໂດຍ ໂດຍ ໂດຍ. ກະເປັນຕາງຊ່ວຍເຫຼືອທາງອັນຄອບຄົວບ່າວແກ້ວສາວວັນນຳແດ່ພີ່ນ້ອງເອີຍເນາະ. ເອົາ ມາເອົາຄ່າໂດຍສານເດີ ຮ້ອງມາດູ. ພີ່ນ້ອງເອີຍ ເປັນຈັ່ງໃດລະ ຄວາມຮູ້ສຶກ ດີໃຈບໍ່? ດີໃຈຫຼາຍ ໆ ດີໃຈ. ຖາມສອງເທື່ອລະພີ່ນ້ອງເອີຍ ຖາມຫຍອກໆເພິ່ນ. ໂດຍ ເຈົ້າເດຊະ? ດີໃຈ. ເຈົ້າເດ? ດີໃຈ. ເຈົ້າເດ? ດີໃຈ. ດີໃຈເນາະ. ໂດຍ. ແລະຊິເຮັດໄດ້ຊະ ຄັນດີໃຈແລ້ວ ອັນຊິມີຫຍັງຕອບແທນແມ່ຕູ້ເພິ່ນ? ຕະບອນເຈົ້າກັນ ການເຮັດຕະເກົາຕາ ບໍ່ມີຫຍັງຕອບແທນເພິ່ນວ່າ ເວົ້າກັບລາວກໍບໍ່ເປັນແດ່ເພິ່ນວ່າໄດ໋. ໂດຍ ໂດຍ ໂດຍ. ອ້າວ ພີ່ນ້ອງເອີຍເນາະ ທາງວາລາກະຈະສະຫຼຸບຄ່າໃຊ້ຈ່າຍເນາະ ທັງເບິດເນາະ ໃນຈຳນວນເງິນຢູ່ 100 ເດີ. ໂດຍ. 100 ໂດລາ ມັນກະຖືກຢູ່ 2,100,000 ເນາະ. ໂດຍ. 2,100,000 ທາງວາລາກະໄດ້ໄປຊື້ເຂົ້າສານຢູ່ 1,300,000 ເນາະ. ໂດຍ. ແລ້ວກະໄດ້ຊື້ອັນ ມີທັງເຕົາ ມີດເນາະ ແລ້ວກະທັບພີ ໝໍ້ກະທະເດີ. ໂດຍ. ອັນນີ້ກະ 170,000 ເນາະ. ເຈົ້າ. ແລ້ວກະອັນນີ້ກະ 50 ເນາະ. ເຈົ້າ. ໝາກແຕງກັບປີ້ງໄກ່ນີ້ 90,000 ເນາະ. ເຈົ້າ. ໂດຍ ໂດຍ ໂດຍ. ອ້າວ ແລ້ວກະຊິໄດ້ສະຫຼຸບເນາະ ຄືວ່າ 1,300,000 ມາບວກໃສ່ກັບອັນ 170,000 ເນາະ. ເຈົ້າ. 170,000 ພີ່ນ້ອງເອີຍ 170,000 ນີ້ມັນກະຊິຖືກຢູ່ອັນນ່າ 1,470,000 470 ແລ້ວກະມາໄລ່ໃສ່ຂະໜົມ 50 ກະພໍດີ 520,000 ເນາະ. ເຈົ້າ. 520,000 ແລ້ວກະມາບວກໃສ່ກັບໂຕນີ້ 90 ກະພໍດີ 600,000 ເນາະ. ເຈົ້າ. 610,000 ເນາະ. ເຈົ້າ. ເອົາ ແລ້ວກະບວກໃສ່ຄ່ານ້ຳມັນເນາະ 50 50 ກະພໍດີ 660,000 ເນາະ. ແມ່ນ. ບັດນີ້ຊິໄດ້ອັນນ່າ ລວມແລ້ວກະພໍດີ 1,660,000 ເນາະ. ແລ້ວກະບາດນີ້ເບິ່ງພີ່ນ້ອງ ເງິນທີ່ເຫຼືອກະຊິໃຫ້ຄ່າລົດເພິ່ນເນາະ ທາງອັນຊູເຟີລົດທາງບ່າວແກ້ວນະ 300,000 ເນາະ. ອັນໜຶ່ງ ສອງ ສາມເນາະ ເບິ່ງ ອັນນ່າ ຫົກ ແລ້ວກະເຈັດ ແປດ ເກົ້າ 10 11 11 ນີ້ເນາະ ນີ້ຍັງເຫຼືອເດີ ເຫຼືອ 200,000. ໂດຍ. ອັນນີ້ຄືເອົາໄວ້ໃຊ້ຈ່າຍເດີ. ໂດຍ. ເດີ ອັນນີ້ກະເປັນເງິນຂອງທາງອັນແມ່ຕູ້ເດີ. ໂດຍ. ແມ່ຕູ້ນົງເດີ. ໂດຍ. ຄຳບຸນເຮືອງເດີ. ເພື່ອວ່າເຈົ້າຂາດແຄນເລື່ອງໃດກະຢ່າ ເຈົ້າຊື້ເດີ. ໂດຍ. ແຕ່ວ່າເຂົ້ານ້ຳນີ້ມີເບິດແລ້ວເນາະ. ມີແລ້ວ. ບໍ່ໄດ້ຂາດແຄນດອກ ໝາກພອກໝາກພິກເຮົາກໍຊື້ເບິດແລ້ວເນາະ. ເຈົ້າ. ແລ້ວກະເງິນໃນສ່ວນທີ່ເຫຼືອເນາະ ເຫຼືອຄ່າລົດຄ່າຫຍັງເນາະ. ເຈົ້າ. ທາງວາລາກໍຊິມອບໃຫ້ເດີ. ເຈົ້າ. ເອົາ ໂອເຄ ໂດຍ. ຂອບໃຈຫຼາຍໆ ໂດຍ. ແມ່ຕູ້ ໂດຍ. ຂອບໃຈຫຼາຍໆເດີ ແມ່ຕູ້ ພໍ່ຕູ້. ໂດຍ. ໃຫ້ຄ່ອຍເງິນເດີ. ໂດຍ. ແມ່ຕູ້ ອາຍຸໃຫ້ໝັ້ນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເດີແມ່ຕູ້. ໂດຍ ໂດຍ. ໃຫ້ໂຊກໃຫ້ໝານ. ໂດຍ. ແມ່ຕູ້. ໂດຍ. ໃຫ້ຂ້ອຍເງິນ 200,000. ໂດຍ. ແມ່ສາລີເດີ ແມ່ຕູ້ໃຫ້ຂ້ອຍເງິນ. ໂດຍ. ສາທຸ. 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 ດີໃຈຢູ່ບໍ່? ດີໃຈຫຼາຍໆ. ລູກໄອ ມີໃຜເປັນໄຂ້ນີ້ ເອົາໄປຊື້ຢາເດີ. ໂດຍ. ຄຳວ່າມີໃຜເປັນໄຂ້ເນາະ. ເປັນໄຂ້ມັນບໍ່ໄດ້ກິນເຂົ້າຫັ້ນແຫຼະ. ຜູ້ໃດເປັນໄຂ້? ລູກຂ້ອຍກັບຜູ້ກົກ. ໂອ້ ຜູ້ກົກ. ໂດຍ. ໂອ້ ເພິ່ນເປັນໄຂ້. ເປັນໄຂ້ແຕ່ມື້ຄືນນີ້. ໄປຢູ່ໃສຕອນນີ້? ໄປຢູ່ເຮືອນພໍ່ເຂົາ. ໂດຍ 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 ໂດຍ. ຂ້ອຍກໍບໍ່ມີເງິນກໍໄປຊື້ຢາ. ໂອ້ ໄປອາໄສນອນໃນເຮືອນພໍ່ເຈົ້າອີກເນາະ. ໂດຍ. ຫຼານນີ້ຂຶ້ນໄດ້ຢູ່ເນາະ ຫຼານເນາະ? ບໍ່ ຂຶ້ນໄດ້. ລູກຫຼານນະເນາະ ແຕ່ພໍ່ ແຕ່ແມ່ນີ້ຂຶ້ນບໍ່ໄດ້ເນາະ? ບໍ່. ໂອ້ ແຕ່ລູກຫຼານນະຂຶ້ນໄດ້ຢູ່ເນາະ? ໂດຍ. ໂດຍ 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 ໂດຍ. ເອົ້າ ທາງວາລາກະດີໃຈນຳເດີ. ໂດຍ ດີໃຈຫຼາຍໆ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ. ໂດຍ ຂໍໃຫ້ເຈົ້າສູ້ໆເດີ. ໂດຍ ສາທຸ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ສາທຸ. ເອົ້າ ພີ່ນ້ອງເອີຍ ກໍຂໍໃຫ້ເຈົ້າ ອັນ ສູ້ຕໍ່ໄປເນາະ. ໂດຍ. ທາງແມ່ຕູ້ຜູ້ທີ່ຊ່ວຍເຫຼືອກະ ໃຫ້ເພິ່ນຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ສາທຸ ອາຍຸໝັ້ນຂວັນຍືນເດີແມ່ຕູ້ເອີຍ ສາທຸ ສາທຸ ເອົ້າ ໂອເຄ ບາຍບາຍ ບາຍບາຍ.